ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງເພື່ອເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນ. ຮຽນກອງປະຊຸມສະພາແຫ່ງຊາດ, ບັນດາທ່ານຜູ້ນຳພັກ ແລະ ລັດທີ່ເຄົາລົບນັບຖື, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ແລະ ຂອບອົກຂອບໃຈເປັນຢ່າງສູງຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ເຊື່ອໝັ້ນ ເລືອກຕັ້ງເອົາຂ້າພະເຈົ້າໃຫ້ລົງຕຳແໜ່ງເປັນປະທານສະພາແຫ່ງຊາດຊຸດທີ 10 ອີກໜຶ່ງສະໄໝ ໃນກອງປະຊຸມຄັ້ງປະຖົມມະລຶກທີ່ສຳຄັນໃນມື້ນີ້. ຂ້າພະເຈົ້າຖືວ່າເປັນການມອບຄວາມຊອບການເມືອງອັນໃຫຍ່ຫຼວງ ແລະ ມີກຽດທີ່ປະຊາຊົນມອບໃຫ້. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສຸມທຸກສະຕິປັນຍາ, ເຫື່ອແຮງ, ຄວາມຮູ້, ຄວາມສາມາດ ເຂົ້າໃນການປະຕິບັດໜ້າທີ່ການເມືອງເພື່ອເປົ້າໝາຍດ້ວຍຄວາມຊອບສູງຕໍ່ໄປ. ຈະສັດຊື່ບໍລິສຸດຕໍ່ຜົນປະໂຫຍດຂອງຊາດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຈະຮ່ວມກັບໝູ່ຄະນະ ກໍຄືສະມາຊິກສະພາແຫ່ງຊາດຊຸດ 10 ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະຢ່າງຍິ່ງ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມສະພາແຫ່ງຊາດ ເຂົ້າໃນການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີໝາກມີຜົນຕົວຈິງ. ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ນັບມື້ນັບເຂັ້ມແຂງໜັກແໜ້ນຕໍ່ໄປ. ອີກເທື່ອໜຶ່ງ, ຂ້າພະເຈົ້າມີຄວາມຫວັງອັນແຮງກ້າວ່າ ລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາອົງການຈັດຕັ້ງພັກ, ລັດ, ສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງ ກໍຄືປະຊາຊົນລາວບັນດາເຜົ່າ ຈະສືບຕໍ່ໃຫ້ການຮ່ວມມື, ໃຫ້ການສະໜັບສະໜູນ, ຊ່ວຍເຫຼືອສະພາແຫ່ງຊາດຊຸດທີ 10 ເພື່ອເຮັດຫຼ້ອນໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ປະຊາຊົນມອບໝາຍໃຫ້.